ວິທະຍາຄານ ກົມມາດຳ ສົມຊື່ລືນາມ ສົມຄຳລ່ຳລືກ່າວຂານ. ວິທະຍາຄານນາຍທະຫານບົກກົມມາດຳ ແມ່ນວິທະຍາຄານໜຶ່ງໃນຫ້າວິທະຍາຄານຂອງກອງທັບ ທີ່ເປັນໃຈກາງໃນການກໍ່ສ້າງ ແລະ ບຳລຸງຄວາມຮູ້ທາງດ້ານການທະຫານ, ການເມືອງ ໃຫ້ພະນັກງານນັກຮົບລຸ້ນສືບທອດຂອງກອງທັບ, ມີບົດບາດກໍ່ສ້າງພະນັກງານຂັ້ນໝວດ, ກອງຮ້ອຍ, ກອງພັນນ້ອຍ ໃຫ້ກາຍເປັນພະນັກງານນຳພາບັນຊາດີເດັ່ນໃນກອງທັບປະຊາຊົນລາວ. ຊົມເຊີຍວັນສ້າງຕັ້ງວິທະຍາຄານນາຍທະຫານບົກກົມມາດຳ 18 ມິຖຸນາ 1955 ຫາ 18 ມິຖຸນາ 2026 ຄົບຮອບ 71 ປີ ຢ່າງສຸດໃຈ. ສືບທອດມູນເຊື້ອ ວີລະກຳກົມມາດຳສ້າງໄວ້.